ສະບາຍດີເດີທຸກຄົນ, ມື້ນີ້ຂ້ອຍມາເຮັດເມນູແກງອ່ອມໄກ່ ຫຼືວ່າຜັດເຜັດໄກ່ເນາະ. ເຄື່ອງທີ່ຕຽມໄວ້ກໍຈະປະມານນີ້ເລີຍ. ຊື້ໄກ່ມາແຕ່ຕະຫຼາດແລ້ວ ເຮົາກໍມາລ້າງ ມາຕັດຕອນ ມາເຮັດຄວາມສະອາດແລ້ວ ແລ້ວກໍຈະໄດ້ປະມານນີ້ເລີຍ. ຫຼາຍຢ່າງປະສົມກັນ ຈະມີຂາໄກ່ແດ່ ແລ້ວກະພວກເຄື່ອງໃນ ແລ້ວກະປີກໄກ່ ຫຼາຍໆຢ່າງປະສົມປະສານກັນເນາະ. ເຄື່ອງທີ່ຕຳແມ່ນແລ້ວກໍຈະມີບັກເຜັດແດ່ ແລ້ວກະໃບຂີ້ຫູດ, ຂ່າ, ຫົວສີໄຄ, ຂີງ ເປັນປະມານນີ້ເລີຍ. ຕຳແລ້ວໆ ຕຳບໍ່ໃຫ້ລະອຽດປານໃດເດີທຸກຄົນ, ຕຳປະມານແບບວ່າ ຂ້ອຍຈະຕຳແບບວ່າບໍ່ໃຫ້ອັນນັ້ນລະອຽດປານໃດ. ແລ້ວເຮົາກໍຈະມາຕັ້ງໝໍ້ ແລ້ວກໍມາຂົ້ວເຄື່ອງໃຫ້ຫອມໄດ້ປະມານໜຶ່ງ ແລ້ວກໍຈຶ່ງເອົາໄກ່ລົງໄປຂົ້ວໃສ່ກັນ ຫຼືວ່າຜັດໃສ່ກັນຫັ້ນແຫຼະເນາະ. ຕອນນີ້ຈະເອົາເຄື່ອງລົງໄປຈຽວ, ກະວ່າຈຽວໃຫ້ຫອມເຫຼືອງແລ້ວ ໄດ້ຕາມທີ່ຄວາມເຮົາຕ້ອງການ ແລ້ວກໍຈຶ່ງເອົາໄກ່ລົງໄປ. ຫອມກຸ້ງຄັບເຮືອນແລ້ວ ຍັງວ່າລູກກະຈາມຟິດໆໆ ແຝດນ້ອຍ ເພາະວ່າຊິໄປເຮັດຢູ່ກະລາດຢູ່ ແຕ່ວ່າມື້ນີ້ກໍເລີຍວ່າບໍ່ຢາກອອກໄປນອກ ເພາະວ່າຟ້າວເຮັດແດ່. ວັນນີ້ກໍເລີຍວ່າເຮັດຢູ່ໃນເຮືອນ ລູກກໍພາກັນຈາມ ຫອມທົ່ວເຮືອນເລີຍ ແຕ່ວ່າເປີດປະຕູວິນໂດເບິດຄູ່ບ່ອນ ເປີດອັນນ່າ ພັດລົມດູດອາກາດ. ຂົ້ວແລ້ວກະວ່າໄດ້ວ່າຄວາມເຮົາຫອມແລ້ວ ເຮົາກໍເອົາໄກ່ລົງໄປຂົ້ວໃສ່ກັບເຄື່ອງເຮົາຈຽວໄວ້ຫັ້ນເນາະ, ຜັດມ້ຽນເຄື່ອງເທດເຮົາ ເພື່ອວ່າໃຫ້ໄກ່ເຮົາໄປດູດຊັບເອົາເຄື່ອງເທດ ເຮັດໃຫ້ມີຄວາມຫອມ. ຂ້ອຍກະເອົາໄກ່ລົງໄປເລີຍ, ເຮັດຫຼາຍແຮງຈົນວ່າເຕັມໝໍ້ ຄົນເກືອບບໍ່ໄດ້. ຫຼັງຈາກເຮົາເອົາໄກ່ລົງໄປຂົ້ວໃສ່ກັບເຄື່ອງເທດທີ່ເຮົາຈຽວໃຫ້ຫອມແລ້ວ ຜັດໃຫ້ຫອມແລ້ວ ກະຄົນໄປໄດ້ປະມານໜຶ່ງ ກະວ່າເຄື່ອງທີ່ເຮົາຈຽວເຂົ້າໄປກັບເນື້ອໄກ່ຫອມຂຶ້ນມາລະ ກະຊິມາປຸງລົດຊາດເນາະ. ປຸງລົດຊາດກະບໍ່ມີຫຍັງຫຼາຍ, ມີນ້ຳມັນຫອຍ, ສະອິ້ວ, ນ້ຳປາ, ເກືອໜ້ອຍໜຶ່ງ, ລະກະຂະນໍໄກ່ ລະກະແປ້ງນົວຕາມທີ່ເຮົາມັກ, ໃສ່ໜ້ອຍໃສ່ຫຼາຍກະຕາມທີ່ມັກເລີຍເນາະ, ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍຄືວ່າ, ແຕ່ວ່າຂ້ອຍບໍ່ມັກໃສ່ແປ້ງນົວເດີ, ຂ້ອຍໃສ່ຂະນໍລະກະແລ້ວ, ຂ້ອຍຈະບໍ່ໃສ່ແປ້ງນົວເລີຍ. ປຸງລົດຊາດແລ້ວ ແລ້ວກໍມາຕື່ມນ້ຳລົງໄປ ແລ້ວກໍປະໄວ້ໃຫ້ຟົດປະມານໜຶ່ງແລ້ວ ແລ້ວກໍຈຶ່ງມາຄົນໄດ້ເນາະ. ຕອນນີ້ຂ້ອຍກໍມາຄົນ, ຕອນຕື່ມນ້ຳຂ້ອຍກໍບໍ່ໄດ້ກົດກ້ອງຖ່າຍໄວ້ ກໍຊິເປັນແບບນີ້ເລີຍ, ບໍ່ມີຫຍັງຍາກ. ແລ້ວກໍອັດຝາໄວ້ ປິດຝາໄວ້ຈົນກວ່າວ່າໄກ່ເຮົາສຸກໄດ້ທີ່ ແລ້ວກໍມີແຕ່ຊີມເບິ່ງລົດຊາດ. ຄັນແຊບກໍຄືແມ່ນຕັກເສີບກິນກັບເຂົ້າຈ້າວ ຫຼືວ່າຕົ້ມເຂົ້າປຸ້ນຂະໜົມຈີນຫັ້ນນະ ມາກິນກັບກໍໄດ້ ແລ້ວແຕ່ວ່າເຮົາມັກເຮົາກິນແບບໃດຫັ້ນນະ ຫຼືວ່າຈະກິນກັບເຂົ້າຈ້າວ ເຂົ້າໜຽວກໍແລ້ວແຕ່ ກໍແຊບເບິດ. ຂ້ອຍຈະມັກເຮັດແບບນີ້ ແລ້ວເຮັດໄວ້ຫຼາຍ ກະຄັນກິນບໍ່ເບິດກະແມ່ນໃສ່ຕູ້ເຢັນ ໃສ່ຟຣີເຊີມ້ຽນຫັ້ນນະ. ຄັນຢາກກິນຍາມໃດເຮົາກໍເອົາມາອຸ່ນກິນ ເພາະວ່າເຮົາຕັກໃສ່ກ່ອງປິດຝາໄວ້. ຖ້າແມ່ນເຮົາຢາກກິນກໍເອົາອອກມາອຸ່ນກິນໄດ້ເລີຍ ສຳບາຍ ງ່າຍໆ ກໍບໍ່ຕ້ອງໄດ້ຍາກວ່າຊັ້ນຊະ. ປະມານນີ້ເລີຍ ແລ້ວໆ ໜ້າຕາອອກມາເປັນຕາແຊບແຮງ ແຕ່ວ່າຂ້ອຍຊີມເບິ່ງແລ້ວແຊບອີ່ຫຼີເດີ. ກໍຊິເປັນແບບນີ້ແຫຼະ ເຮັດອອກມາແລ້ວ ແກງອ່ອມໄກ່ ຫຼືວ່າຜັດເຜັດໄກ່ ຫຼືວ່າໄກ່ໃຕ້ນ້ຳກໍແລ້ວແຕ່ເນາະ ຕາມທີ່ວ່າຮ້ອງ, ຂ້ອຍກໍບໍ່ຮູ້ວ່າຮ້ອງຊື່ແບບໃດຖືກ ແຕ່ສ່ວນລົດຊາດຄືກາຣັນຕີໄດ້ເລີຍວ່າແຊບອີ່ຫຼີ. ປະມານນີ້ເລີຍ ແລ້ວໆ ກິນກັບເຂົ້າໜຽວກໍໄດ້ ຫຼືວ່າເຂົ້າຈ້າວຮ້ອນໆກໍແຮງແຊບ ຫຼືວ່າເຮົາລວກເຂົ້າປຸ້ນລະກິນກັບເຂົ້າປຸ້ນກໍແຊບຄືກັນ. ແລ້ວໆ ກໍບໍ່ມີຫຍັງຫຼາຍ ເມນູນີ້ກໍບໍ່ມີຫຍັງຍາກ ເປັນປະມານນີ້ເລີຍເດີ. ໂອເຄເດີທຸກຄົນ ພໍ້ກັນໃໝ່ວິດີໂອໜ້າ. ຂອບໃຈທຸກຄົນທີ່ເຂົ້າມາເບິ່ງວິດີໂອນີ້ຈົນຈົບເດີ. ບາຍບາຍ.